ຮູ້ຄວາມຈິງ ສິ່ງສົມມຸດກໍສຸດສິ້ນ. ຢູ່ເທິງດິນໃຕ້ຟ້າພຽງອາໄສ ເປັນທີ່ພັກສ້າງກຸສົນຫາປັດໄຈ ເພື່ອຈະໄດ້ພົ້ນທຸກສຸກນິລັນ. ໃນຈັກກະວານ ມີດວງດາວນ້ອຍໆ. ໃນດວງດາວນັ້ນ ໜຶ່ງໃນດວງດາວນ້ອຍໆນັ້ນກໍຄືໂລກ ແລະ ໂລກປະກອບສິ່ງທີ່ມີຊີວິດຢູ່ສອງຢ່າງ. ໜຶ່ງກໍຄືສັດ, ສອງຄືພືດ. ມະນຸດ ຫຼື ຄົນ ບັນຈຸຢູ່ໃນກຸ່ມດຽວຂອງສັດ. ມະນຸດທຸກຄົນເກີດມາ ມີການໃຊ້ຊີວິດທີ່ແຕກຕ່າງກັນ. ໜຶ່ງຄົນລ້ານຄວາມຄິດ, ໜຶ່ງຊີວິດລ້ານຄວາມຝັນ. ມີຊີວິດທີ່ແຕກຕ່າງກັນ. ການມີຊີວິດທີ່ແຕກຕ່າງກັນຢູ່ທີ່ການເປົ້າໝາຍ ແລະ ອຸດົມການ. ເປົ້າໝາຍ ແລະ ອຸດົມການຂອງແຕ່ລະຄົນຕ່າງກັນ. ເມື່ອມີເປົ້າໝາຍ ມີອຸດົມການຕ່າງກັນ, ກໍເລີຍເຮັດໃຫ້ໃນການດຳເນີນຊີວິດຂອງມະນຸດຕ່າງກັນ. ບໍ່ວ່າຊິຕ່າງກັນ ຫຼືວ່າຈະຄືກັນ, ມະນຸດມີຈຸດຈົບອັນດຽວກັນ ກໍຄືທຸກຄົນມຸ່ງສູ່ຄວາມຕາຍ. ມະນຸດຕ່າງຄົນກຳລັງເດີນທາງ, ເປັນການເດີນທາງທີ່ຍາວນານ ແລະ ເສັ້ນທາງທີ່ຍາວໄກ ກໍຄືເສັ້ນທາງແຫ່ງສັງສາລະວັດ, ເສັ້ນທາງແຫ່ງວັດຕະຈັກ. ເສັ້ນທາງໃນການເດີນທາງຂອງມະນຸດ ເປັນເສັ້ນທາງທີ່ອັດສະຈັນ, ເປັນເສັ້ນທາງທີ່ເຕັມໄປດ້ວຍຄວາມສະອາດ, ຄວາມສົກກະປົກ, ເຕັມໄປດ້ວຍອັນຕະລາຍ, ອຸປະສັກ ແລະ ບັນຫາທີ່ແຕກຕ່າງກັນ. ແລ້ວສັດຈະທຳອັນໜຶ່ງທີ່ມະນຸດສະແຫວງຫາ ກໍຄືຄວາມເພິ່ງພໍໃຈ, ສະແຫວງຫາຄວາມສຸກ. ຈະມີຊີວິດຢູ່ແບບໃດໃຫ້ມີຄວາມສຸກ? ແລ້ວຂະຫຍັບຂຶ້ນມາ ຂັ້ນຕອນທີສອງກໍຄື ຈະມີຊີວິດຢູ່ແບບໃດໃຫ້ເປັນປະໂຫຍດເພື່ອຄົນອື່ນ, ບໍ່ເປັນໂທດແກ່ຕົນ ແລະ ເປັນປະໂຫຍດເພື່ອຄົນອື່ນ. ເພາະສະນັ້ນ ທຸກຢ່າງ ທຸກວິທີການ ຢູ່ທີ່ພື້ນຖານຂອງຄວາມຄິດ, ພື້ນຖານການສຶກສາ, ພື້ນຖານປະສົບປະການຂອງຊີວິດ. ບາງຄັ້ງຊີວິດຕ້ອງປະສົບອຸປະສັກ, ປະສົບບັນຫາ, ບາງຄັ້ງຕ້ອງຫຼັ່ງນ້ຳຕາ ເພື່ອທີ່ຈະຝ່າຟັນອຸປະສັກໃຫ້ລອດ ແລະ ປອດໄພ. ມະນຸດທຸກຄົນ ບໍ່ມີຜູ້ໃດບໍ່ເຄີຍຜິດພາດ, ບໍ່ມີຜູ້ໃດບໍ່ເຄີຍມີບັນຫາ, ບໍ່ມີຜູ້ໃດບໍ່ເຄີຍພົບພໍ້ອຸປະສັກ. ທຸກຄົນຈະໄດ້ຜ່ານລະບົບຂອງທຳມະຊາດ ແລະ ກົນໄກຂອງໂລກ. ແຕ່ຢູ່ທີ່ຜູ້ໃດຈະມີສິລະປະໃນການເດີນທາງຂອງຊີວິດໃຫ້ລອດປອດໄພ. ມະນຸດທຸກຄົນຈະຕ້ອງຫາແນວທາງ ຫຼື ຕົວຢ່າງຊີວິດທີ່ດີທີ່ສຸດ ກ່ອນທີ່ຊີວິດຈະສິ້ນສຸດລົງ. ຫຼື ກ່ອນຈະຕາຍໄປ, ຫາສິ່ງໃດສິ່ງໜຶ່ງ ເຮັດໃຫ້ຊີວິດນີ້ມີຄວາມໝາຍ. ຕາມຄວາມເປັນຈິງແລ້ວ ຊີວິດ ຖ້າເຮົາຄິດວ່າມັນມີຄວາມໝາຍ, ມັນກໍມີຄວາມໝາຍ. ຖ້າຄິດວ່າຊີວິດມັນບໍ່ມີຄ່າ, ບໍ່ມີຄວາມໝາຍ, ມັນກໍບໍ່ມີຄວາມໝາຍ. ເພາະສະນັ້ນ ຊີວິດຈະມີຄວາມໝາຍຢູ່ທີ່ການນິຍາມ, ຢູ່ທີ່ການໃຫ້ຄວາມໝາຍ, ເຊິ່ງແຕ່ລະຄົນຈະໃຫ້ຄວາມໝາຍ, ຈະອະທິບາຍຊີວິດແຕກຕ່າງກັນ. ໃນບາງເລື່ອງບາງຢ່າງ ມະນຸດມີຄືກັນ, ແຕ່ບາງເລື່ອງບາງຢ່າງ ມະນຸດກໍຈະແຕກຕ່າງກັນ. ຍົກຕົວຢ່າງ ມະນຸດທີ່ມີຄືກັນຄືເລື່ອງຂອງເວລາ, ດິນຟ້າອາກາດ, ເລື່ອງຂອງຄວາມຄິດ. ເພາະສະນັ້ນ ຈຸດຕ່າງກັນກໍຄືການຝຶກ, ການຝຶກຝົນ. ໃນສິລະປະການດຳເນີນຊີວິດຂອງແຕ່ລະຄົນນັ້ນແຕກຕ່າງກັນ. ພະສາສະດາສຳມາສຳພຸດທະເຈົ້າໄດ້ອຸບັດຂຶ້ນໃນໂລກ, ໄດ້ສະແຫວງຊອກຫາຫົນທາງອັນປະເສີດໃນການເກີດຄວາມເປັນມະນຸດ, ຈົນພະອົງໄດ້ບັນລຸອະນຸດຕະລະສຳມາສຳໂພທິຍານ, ກໍຄືການບໍ່ມີການວຽນວ່າຍຕາຍເກີດ, ການເສັດສິ້ນເສັ້ນທາງແຫ່ງສັງສາລະວັດ. ແລ້ວກໍສອນໃຫ້ບັນດາສາວົກຮູ້ ແລະ ກໍປະຕິບັດຕາມ. ຊີວິດຂອງພະສົງອົງສາມະເນນ ກໍເປັນຮູບແບບໜຶ່ງຂອງການມີຊີວິດຢູ່ໃນໂລກ. ຢູ່ແບບງ່າຍໆ ສະບາຍໆ ບໍ່ມີອັນໃດຫຼາຍໆຢ່າງ. ມີຜ້າໄຕ ມີບາດ ເຂົ້າປາອາຫານ ກໍປະສົມກົມກຽວກັນຢູ່ໃນບາດ ບໍ່ໄດ້ແຍກ ບໍ່ໄດ້ແບ່ງວ່າອັນນີ້ເປັນອາຫານປະເພດນັ້ນ ອັນນັ້ນເປັນອາຫານປະເພດນີ້ ແຕ່ມາລວມກັນຢູ່ໃນບາດ ເພື່ອປະທັງຊີວິດ ບໍລິໂພກ ພິຈາລະນາ ໃຫ້ອັດຕະພາບຮ່າງກາຍນີ້ຢູ່ໄດ້ ແລະ ພະຍາຍາມທີ່ຈະຝຶກຮ່າງກາຍນີ້ ແລະ ຈິດໃຈນີ້ ໃຫ້ເປັນປະໂຫຍດແກ່ໂລກ. ມະນຸດພະຍາຍາມທີ່ຈະໃກ້ຊິດ ແລະ ເຂົ້າໃຈທຳມະຊາດໃຫ້ຫຼາຍທີ່ສຸດ. ທຳມະຊາດທີ່ວ່ານີ້ບໍ່ໄດ້ໝາຍເຖິງປ່າໄມ້ ຫຼື ແມ່ນ້ຳລຳທານ, ແຕ່ໝາຍເຖິງພື້ນຖານການມີຊີວິດຂອງມະນຸດ. ທຳມະຊາດ ພື້ນຖານການມີຊີວິດຂອງມະນຸດ, ການຮູ້ຈຸດເລີ່ມຕົ້ນ ແລະ ກະຈຸດສູງສຸດທີ່ມະນຸດຄວນສະແຫວງຫາ. ການຢູ່ໃນດົງໃນປ່າກໍເປັນວິທີໜຶ່ງທີ່ຢູ່ຄວາມອົບອຸ່ນ, ບໍ່ມີໄຟຟ້າ, ບໍ່ມີອິນເຕີເນັດ, ບໍ່ມີໄວຟາຍ, ກໍສາມາດທີ່ຈະເອົາຮ່າງກາຍແນບສະໜິດກັບສິ່ງທີ່ຢູ່ໃນດົງໃນປ່າໄດ້ ຍາດໂຍມ. ແຕ່ລະມື້ກໍຈະໄດ້ຍິນສຽງນົກ, ສຽງສັດມາບັນເລງ. ບັນຍາກາດສະບາຍໆ. ນອນຍາມມື້ຄ່ຳມື້ຄືນ ກໍຈະມີສຽງປວກມາບັນເລງເພງໃຫ້ຟັງ. ປວກມັນກໍນອນນຳເຮົາ. ບາງທີກໍມີງູ ກໍບໍ່ໄດ້ບຽດບຽນກັນ ເພາະວ່າມະນຸດເຮົາບໍ່ໄດ້ເກີດມາເພື່ອຈະມາບຽດບຽນກັນ, ສັດສາວາສິ່ງທັງຫຼາຍ, ເວັ້ນໄວ້ແຕ່ເຮົາຈະໄປບຽດບຽນຄົນອື່ນ. ຖ້າທຸກຄົນມີຄວາມຮັກ ຄວາມເມດຕາ ກະຈາຍເຜີຍແຜ່ໄປທົ່ວອານາເຂດຂອງຈັກກະວານ, ຄວາມອາຄາດບາດໝາງກໍຈະເບົາບາງລົງ. ຈະເປັນລັກສະນະໃດກໍແລ້ວແຕ່, ສາລະສຳຄັນ ຫຼື ສາລະທະຂອງການໄດ້ເກີດມາເປັນມະນຸດ ຈະມີຊີວິດຢູ່ຮູບການໃດກໍແລ້ວແຕ່, ສິ່ງໜຶ່ງທີ່ຈະຄວນລະມັດລະວັງກໍຄື ໃນຍຸກປັດຈຸບັນນີ້ກໍຄື ຢ່າຕົກເປັນທາດຂອງວັດຖຸນິຍົມ ແລະ ສັງຄົມມາຍາ. ແລ້ວເກີດມາແລ້ວສິ່ງໜຶ່ງຈະຕ້ອງລະມັດລະວັງກໍຄື ການທີ່ລືມຝຶກຫັດປະຕິບັດຕົນ. ສິ່ງທີ່ຈະຕ້ອງສົນໃຈກໍຄື ການເປັນປະໂຫຍດເພື່ອໂລກ. ທຸກໆສິ່ງທີ່ເຂົ້າມາໃນຊີວິດ ລ້ວນມີຄ່າ, ບໍ່ວ່າດີຫຼືຮ້າຍ ເປັນນະໂຍບາຍຂອງກົດທຳມະຊາດ. ທຸກໆຊີວິດລ້ວນມີຄວາມໝາຍ, ບໍ່ວ່າຊາຍຫຼືຍິງ, ລວຍຫຼືຈົນ, ກໍເປັນຄົນມີສັກສີ. ສຸດຍອດຂອງຄົນ ມີເພື່ອໃຫ້ ໄດ້ມາເພື່ອແຈກ ແບກເພື່ອໃຫ້ຄົນອື່ນສະບາຍ ຕາຍໄປເພື່ອໃຫ້ຄົນອື່ນມີຄວາມສຸກ.